ອນພິທີມອບຮັບຫຼຽນລາງວັນ ໄດ້ມີການແຂ່ງຂັນສະໜຸກເກີ ປະເພດ 15 ແດງທີມຊາຍ ໃນຮອບຊິງຊະນະເລີດ ເປັນການພົບກັນລະຫວ່າງແຂວງສະຫວັນນະເຂດ ພົບກັບນະຄອນຫຼວງວຽງຈັນ ໂດຍແມ່ນແຂວງສະຫວັນນະເຂດ ຊະນະນະຄອນຫຼວງວຽງຈັນ 3 ຕໍ່ 2 ເຟຣມ. ໃນວັນທີ 20 ພະຈິກນີ້ ທີ່ສະໂມສອນ The King Snooker Club ໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີມອບຮັບຫຼຽນລາງວັນໃຫ້ແກ່ນັກກິລາສະໜຸກເກີປະເພດ 6 ແດງຄູ່ຊາຍ, 6 ແດງດ່ຽວຊາຍ ແລະ 15 ແດງທີມຊາຍ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025. ສຳລັບປະເພດ 6 ແດງຄູ່ຊາຍ, ກະຊວງປ້ອງກັນປະເທດໄດ້ຫຼຽນຄຳ, ນະຄອນຫຼວງວຽງຈັນໄດ້ຫຼຽນເງິນ ແລະ ແຂວງສະຫວັນນະເຂດ, ແຂວງຈຳປາສັກໄດ້ຫຼຽນທອງ. ປະເພດ 6 ແດງດ່ຽວຊາຍ, ແຂວງສະຫວັນນະເຂດໄດ້ຫຼຽນຄຳ, ກະຊວງປ້ອງກັນປະເທດໄດ້ຫຼຽນເງິນ, ນະຄອນຫຼວງວຽງຈັນ ແລະ ຄຳມ່ວນໄດ້ຫຼຽນທອງ. ປະເພດ 15 ແດງທີມຊາຍ, ແຂວງສະຫວັນນະເຂດໄດ້ຫຼຽນຄຳ, ນະຄອນຫຼວງວຽງຈັນໄດ້ຫຼຽນເງິນ, ຫຼຽນທອງຮ່ວມໄດ້ແກ່ຄຳມ່ວນ ແລະ ແຂວງຈຳປາສັກ. ກິລາສະໜຸກເກີໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ມີຫ້າປະເພດໃນການແຂ່ງຂັນ ຄືປະເພດ 6 ແດງດ່ຽວຊາຍ, 6 ແດງຄູ່ຊາຍ, 15 ແດງດ່ຽວຊາຍ, 15 ແດງຄູ່ຊາຍ ແລະ 15 ແດງທີມຊາຍ. ສັງລວມການແຂ່ງຂັນກິລາສະໜຸກເກີໃນສາມປະເພດຜ່ານມາ, ກະຊວງປ້ອງກັນປະເທດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ນະຄອນຫຼວງວຽງຈັນໄດ້ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ, ແຂວງສະຫວັນນະເຂດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນທອງ, ແຂວງຄຳມ່ວນໄດ້ໜຶ່ງຫຼຽນທອງ, ໂດຍໃຫ້ກຽດເຂົ້າຮ່ວມ ແລະ ຜັດປ່ຽນກັນມອບຫຼຽນລາງວັນຂອງທ່ານ ວັນນະສິນ ສິມມະວົງ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວ, ຄະນະກຳມະການໂຄສະນາຂ່າວສານ, ທ່ານພັນເອກ ຄຳຜາຍ ອ້ວນວິໄລ ຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ທ່ານ ວຽງສາລີ ອິນທະພົມ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຮອງຫົວໜ້າກຳມະການເສດຖະກິດ ແລະ ລະດົມທຶນ, ທ່ານ ເທດ ແດງມະນີວົງ ຮອງປະທານສະຫະພັນສະໜຸກເກີແຂວງສະຫວັນນະເຂດ. ສຳລັບການແຂ່ງຂັນສະໜຸກເກີ ແມ່ນຍັງອີກສອງປະເພດ ຄືປະເພດ 15 ແດງດ່ຽວຊາຍ ແລະ 15 ແດງຄູ່ຊາຍ, ເຊິ່ງຈະແຂ່ງຂັນໃນລະຫວ່າງວັນທີ 21 ຫາ 23 ພະຈິກນີ້ ທີ່ສະໂມສອນ The King Snooker Club ໜອງໄຮ.